ກໍຈະມາເລົ່າເລື່ອງຂອງບ່າວໝໍແຄນໃຫ້ຟັງເດີນະ ກ່ອນທີ່ລາວຈະຫາຍໂຕໄປເນາະ. ເຊິ່ງກ່ອນໜ້ານັ້ນລາວກໍໄດ້ຕິດຕໍ່ຫາໝູ່ຂ້ອຍນະ ເຂົາກໍໄດ້ລົມກັນນະ. ຂ້ອຍກັບໝູ່ຂ້ອຍສະໜິດກັນ ແຕ່ວ່າບ່າວໝໍແຄນກັບໝູ່ຂ້ອຍບໍ່ໄດ້ສະໜິດກັນນະ. ແຕ່ວ່າໝູ່ຂ້ອຍຫັ້ນຫວັງດີກັບບ່າວໝໍແຄນ ກໍເລີຍວ່າໄປເຕືອນບ່າວໝໍແຄນເນາະ ວ່າໃຫ້ເຊົາເວົ້າເລື່ອງໃນປະເທດລາວ ບໍ່ຊັ້ນນີ້ເຂົາຈະອຸ້ມຫາຍນະ. ແຕ່ບ່າວໝໍແຄນກໍບໍ່ໄດ້ຟັງເນາະ ເຂົາເຊື່ອວ່າບ້ານເມືອງມີກົດໝາຍເນາະ ເຂົາເຊື່ອວ່າຄວາມຍຸຕິທຳໃນປະເທດລາວມີນະ. ຊຶ່ງກ່ອນທີ່ບ່າວໝໍແຄນຈະຫາຍໂຕໄປເນາະ ລາວໄດ້ໂທແລ້ວກໍສົ່ງຂໍ້ຄວາມຫາໝູ່ຂ້ອຍນະ ຄືນວັນທີ 11 ນະ 11 ຕຸລານະ ຕອນປະມານ 11 ໂມງກາງຄືນ ເກືອບ 12 ໂມງແຫຼະນະ ຖ້າເປັນປະເທດລາວກໍຕອນເຊົ້ານະ ມື້ນັ້ນນະ. ແຕ່ວ່າຕື່ນມາໝູ່ຂ້ອຍບອກວ່າຍັງເຫັນລາວໂພສຢູ່ນະ. ຊຶ່ງກ່ອນລາວຈະຫາຍໂຕໄປຫັ້ນ ລາວກໍໄດ້ສົ່ງຄລິບສຽງ ຂ້ອຍຈະເປີດຄລິບສຽງນີ້ໃຫ້ພວກເຈົ້າຟັງເດີ. ອັນນີ້ເປັນຄລິບສຽງຂອງບ່າວໝໍແຄນເດີນະ ກໍຈະເປີດຄລິບສຽງໃຫ້ພວກເຈົ້າຟັງ ກ່ອນລາວຈະຫາຍໂຕໄປ ມື້ວັນທີ 11 ນະ ຕຸລາ ຕອນກາງຄືນ ລາວສົ່ງສຽງນີ້ມາຫາໝູ່ຂ້ອຍ ແລ້ວກະໂທຫາໝູ່ຂ້ອຍ. ຕອນນີ້ທາງຂັ້ນເທິງເຂົາຊິເກັບບ່າວໝໍແຄນນະ ບໍ່ກ້າຢູ່ຫຼາຍແລ້ວ ຄົນປະຈານເຂົາຫຼາຍອັນໂພດ ບໍ່ວ່າຈະເປັນໂຮງໝໍ ບໍ່ວ່າຈະເປັນເລື່ອງໄປກວນສຳນັກງານນາຍົກ ບໍ່ວ່າຈະເປັນໄປເວົ້າ ໄປອ່ານເລື່ອງຄຳຂວັນທີ່ເຂົາຂຽນ ບໍ່ວ່າຈະເປັນໄປເວົ້າເລື່ອງເງິນສະຫວັດດີການເນາະ ແລ້ວກະໄປເວົ້າເລື່ອງຫຍັງ ຍທຂ ເນາະ ແຂວງຫົວພັນ ທີ່ຄັນເຮົາບໍ່ຈ່າຍເງິນແລ້ວ ມັນຈະບໍ່ເຮັດບັດແຂ້ງລົດຈັກໃຫ້ ແລ້ວກະມາທຸກທາງເລີຍຕອນນີ້ ເປັນຕາຢ້ານຂະໜາດປະເທດລາວນີ້. ກ່ອນໜ້ານັ້ນທີ່ໝູ່ຂ້ອຍລົມກັບລາວຫັ້ນນະເນາະ ອັນລາວເວົ້າໃຫ້ຟັງວ່າ ບ່າວໝໍແຄນຫັ້ນເວົ້າໃຫ້ຟັງວ່າ ມີຕຳຫຼວດຫັ້ນນະ ໂທໄປຂົ່ມຂູ່ລາວວ່າຈະເກັບລາວນະ ໂທໄປຫາລາວວ່າຈະເກັບລາວ ຖ້າເກີດວ່າລາວບໍ່ເຊົານະ ຊິອຸ້ມລາວ ວ່າຊັ້ນແຫຼະນະ. ແລະກະຕໍ່ມາລາວກໍໄດ້ໄປຫາໝໍ ເລື່ອງລາວໄປຫາໝໍລະ ລາວຫັ້ນໄປອອກມາອັດຄລິບວ່າ ອັນຄ່າຢາຫຍັງຫັ້ນນະ ແພງຫຼືຫຍັງຫັ້ນແຫຼະ ຖ້າໃຜໄປຍ້ອນເບິ່ງຄລິບເກົ່າລາວຈະມີຢູ່ນະ. ແລ້ວທາງໂຮງໝໍໂທຫາລາວ ບອກໃຫ້ລາວຫັ້ນນະເຂົ້າໄປຫາ ແລ້ວອອກມາເຮັດຄລິບຂໍໂທດວ່າຮູ້ເທົ່າບໍ່ເຖິງການ ຈັ່ງຊັ້ນຈັ່ງຊີ້ ເຊິ່ງລາວກໍບໍ່ໄດ້ເຮັດດອກນະ. ແລ້ວກໍມີເລື່ອງທີ່ລາວໄປເຮັດບັດນະ ຫຼາຍເລື່ອງນະ. ໝູ່ຂ້ອຍບອກໃຫ້ລາວອອກຈາກປະເທດລາວ ແຕ່ລາວກໍເຊື່ອວ່າຄວາມຍຸຕິທຳໃນປະເທດລາວຫັ້ນມີ ນາງເຊື່ອວ່າປະເທດລາວນັ້ນຍັງມີຄວາມປອດໄພນະ. ຊຶ່ງກະນັ້ນແຫຼະນະ ຊຶ່ງໝູ່ຂ້ອຍກໍພະຍາຍາມຫ້າມສຸດຂີດນະ. ກ່ອນມື້ທີ່ລາວຈະຫາຍໂຕ ຄືນວັນທີ 11 ນະ ວັນພຸດ ຄືນວັນທີ 11 ປະມານ 11 ໂມງ 40 ນະ ທີ່ໝູ່ຂ້ອຍໃຫ້ເບິ່ງນະ ລາວກໍທັງໂທທັງສົ່ງ ແຕ່ວ່າໝູ່ຂ້ອຍຫັ້ນລະວ່າລາວເມື່ອຍ ລາວກໍເລີຍນອນ ລາວບໍ່ໄດ້ຮັບໂທລະສັບ ເພາະວ່າມັນເດິກແລ້ວນະ ມື້ນັ້ນນະ. ກໍໜ້າຈະວ່າລາວໂທມາຂໍຄວາມຊ່ວຍເຫຼືອລະນະ. ແຕ່ວ່າຫຼັງຈາກມື້ນັ້ນມາ ຕື່ນມາກໍຍັງເຫັນມັນໂພສຢູ່ນະ. ຫຼັງຈາກມື້ນັ້ນມາລະກະຫາຍຈ້ອຍໄປເລີຍນະ ຫາຍຈ້ອຍໄປເລີຍ ຫາຍເຂົ້າກີບເມກໄປເລີຍນະ. ທາງຄອບຄົວຍາດຕິພີ່ນ້ອງກໍຕິດຕໍ່ບໍ່ໄດ້ນະ. ຍາດພີ່ນ້ອງຂອງລາວຫັ້ນໄປເບິ່ງຫ້ອງທີ່ລາວຢູ່ຫັ້ນນະ ກໍມີແຕ່ທີ່ນອນກັບທີ່ສາກໂທລະສັບຊຳຊຸມສອງອັນຍັງຢູ່ໝ່ອງເກົ່າ ແຕ່ໂຕລາວກໍລົດຈັກສີຂຽວຫັ້ນຫາຍໄປນະ ຫາຍໄປນະ. ຊຶ່ງກໍບໍ່ຮູ້ວ່າຫາຍໄປໃສນະ ບໍ່ຮູ້ວ່າຫາຍໄປໃສເລີຍນະ ຊຶ່ງຫາຍໄປຫຼາຍມື້ແລ້ວນະ. ແລ້ວວັນທີ 14 ກຸມພາ ຊຶ່ງບໍ່ແມ່ນບ່າວນະ ໝໍແຄນຫັ້ນເປັນຄົນໂພສນະ ບໍ່ແມ່ນບ່າວໝໍແຄນເປັນຄົນຫຼິ້ນເຟສບຸກນະ ແຕ່ບໍ່ຮູ້ວ່າໃຜຫຼິ້ນເຟສບຸກລາວນະ ມີການແຊຄລິບເກົ່າ ແລ້ວກໍມີການໂພສວ່າວັນວາເລັນທົງວາເລັນທາຍ ຈັ່ງຊັ້ນຊີ້ ບໍ່ແມ່ນບ່າວໝໍແຄນນະ. ແລະກະຕອນນີ້ຫັ້ນ ອັນໃນແອັບອີ່ຫຍັງຂອງລາວຫັ້ນນະ ປິດໄປເບິດແລ້ວ ຄືແບບວ່າບໍ່ມີສັນຍານເນາະ ສັນຍານ ແຄ່ຖ້າເຮົາໃຊ້ວັອດແອັບ ຫຼືໃຊ້ຫຍັງກະຢ່າ ມັນຈະມີສັນຍານວ່າມັນອອນລາຍ ຫຼືວ່າອອບລາຍເນາະ ບໍ່ໄດ້ອອນຫັ້ນນະ. ແລະກະຕອນນີ້ຫັ້ນ ທາງບ້ານລາວຫັ້ນໂທຕິດຕໍ່ບໍ່ໄດ້ລາວຕັ້ງແຕ່ມື້ພຸ້ນແຫຼະນະ ມື້ວັນທີ 13 ກ່ອນທີ່ວ່າລາວຈະຫາຍໂຕໄປ ທີ່ວ່າທາງພີ່ນ້ອງລາວ ແມ່ລາວໂທຫາບໍ່ໄດ້ ໃຜກໍຕິດຕໍ່ບໍ່ໄດ້ ຈຶ່ງໄດ້ມີປະກາດລົງຕາມຫາລາວນະ. ຊຶ່ງຂ້ອຍກໍເອະໃຈວ່າເປັນຫຍັງສອງມື້ນັ້ນບໍ່ເຫັນບ່າວໝໍແຄນຫັ້ນໂພສເລື່ອງຫຍັງເລີຍນະ. ຂ້ອຍກໍເລີຍເຂົ້າໄປເບິ່ງວ່າ ໂອ້ ມັນກໍໜ້າຈະແປກໆ. ຂ້ອຍກໍເລີຍໄດ້ຍິນວ່າລາວລົມກັບໝູ່ຂ້ອຍ, ຂ້ອຍກໍເລີຍຖາມໝູ່, ໝູ່ກໍເລີຍໃຫ້ເບິ່ງນັ້ນແຫຼະນະ. ແລ້ວກໍໝູ່ຂ້ອຍໂທໄປຫາລາວ ແລ້ວກໍຕິດຕໍ່ຫາລາວ ຕິດຕໍ່ບໍ່ໄດ້ແລ້ວ ບໍ່ມີສັນຍານນະ. ທາງຄອບຄົວກໍຕິດຕໍ່ລາວບໍ່ໄດ້ຄືກັນນະ. ແລະກໍເລື່ອງກະ ມັນກະແປກໆນະ. ປະຊາທິປະໄຕປະຊາຊົນລາວ ປະຊາທິປະໄຕຈັກໂມງນະ. ນັ້ນແຫຼະນະ ບອກແລ້ວນະ ປະເທດລາວ ອັນ ອີ່ຫຍັງເກາະ ເຂົາມັກເອີ້ນ ອັນ ນົກຢຽບຕີນບໍ ອັນ ຕີນຢຽບປາກນົກບໍ ເຂົາເອີ້ນຫັ້ນ. ຍຸກສະໄໝໃໝ່ລະ ຍັງຢູ່ໃນລະບອບເກົ່ານະ. 100 ປີກໍປະເທດກໍບໍ່ຈະເລີນ ເພາະບໍ່ຍອມຮັບຟັງສຽງຂອງປະຊາຊົນ.